ບາຍດີເດີ ເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບເບິ່ງຮັບຊົມຊ່ອງສາວຫົງ. ຕອນນີ້ກໍອອກມານາເນາະພີ່ນ້ອງເນາະ. ເບິ່ງຝົນຊິມາແລ້ວທາງນັ້ນນະ. ໂທ້ ຟ້າກໍຮ້ອງຫຶມໆ. ຝົນທາງນັ້ນເນາະ ຝົນຊິມານີ້ ແມ່ນເບິດທາງເທິງນີ້ ນີ້ພີ່ນ້ອງ. ຕົກລົງມາບັດນີ້ກະເຢັນຈ່ວຍໆແລ້ວແຫຼະ. ຢູ່ນາສອງເຖົ້າ ຟ້າຮ້ອງຟ້າແມບເດີຕອນນີ້. ອັນທີ່ວ່າຂຽວໆຢູ່ຫັ້ນນະ ພໍ່ກໍໄຖຫວ່ານເຂົ້າໃສ່. ຢູ່ນາກະບໍ່ໄດ້ງຽບເຫງົາປານໃດ ລົດກາຍທຶນທັນທຶນທັນຢູ່ເນາະ. ເຮົາເຫັນລາວຢູ່ ທາງພີ່ນ້ອງ ງຸ່ນຝົນເບິດເລີຍ ດຳໆນີ້ ໂອ້ຍ ງາມອີ່ຫຼີເນາະ. ຖ່າຍໄວ້ແລ້ວແບບວິວງາມອີ່ຫຼີ. ອັນນີ້ກະງົວເຂົາເຈົ້າ ບາງຄົນເຂົາເຈົ້າບໍ່ໄດ້ນອນເນາະ ກະເອົາງົວເຂົ້າຄອກຂັງໄວ້ແລ້ວກະເມືອ. ສ່ວນຫຼາຍຊິຫວ່ານເອົາ ຫວ່ານເອົາເບິດທັງນັ້ນ ແຕ່ວ່າອັນນາຜູ້ຢູ່ທາງນັ້ນນະ ບໍ່ແມ່ນລາວດຳ ບໍ່ເຫັນແຕ່ຄົນ ລົກກາ ປູ້ນ ເຫັນໜ້ອຍໜຶ່ງ. ພຸ້ນ ໜ້ອຍໜຶ່ງກະໜ້ອຍໜຶ່ງ ອະລີອະລໍນີ້. ມາຣີວິວທຳມະຊາດໃຫ້ເບິ່ງ. ນີ້ກໍມີແຕ່ປ່າ. ໄປ ເມືອບັດນີ້ກໍໄດ້. ໂອ້ ແມບຄັກອີ່ຫຼີ ຕົກແທ້ໆມື້ແລງນີ້ ແຕ່ວ່າບໍ່ຮູ້ວ່າຊິໄຫຼໄປຕົກຢູ່ໃສ. ທາງພຸ້ນນັ້ນຄືຊິຕົກແລ້ວເນາະ ເປັນໄງອັນນັ້ນ ຄວັນ ເປັນໝອກດີນະ ຄຶ້ມທາງນັ້ນ. ອີ່ແມ່ມາ ອັນໄດ້ແກງໜໍ່ໄມ້ມາວ່າຊິເອົາມາໃຫ້ ເອົາຢູ່ບໍ່? ບໍ່ ໄດ້ແລ້ວ ຖາມເອົາໄດ້ ຄັນເອົາແລ້ວຊິໃຫ້ ຄັນບໍ່ເອົາແລ້ວກໍບໍ່ໃຫ້. ໜຶ່ງໜໍ່ໄມ້ຄູ່ໜຶ່ງເຊົ້ານີ້ ຫາບໍ່ ຫຼືເອົາໃນກໍ? ເອົາໃນກໍມັນໄດ້ດົງໜຶ່ງ ເອົາເບິດເລີຍ. ເອົາເບິດແຫຼະ ບໍ່ໄດ້ຈັກລອງໄດ້ ໄດ້ຈັກລອງມື້ນີ້ບໍ່ຕູ້ ແດດຢູ່ບໍ່? ແດດ ຂອງຄົນທີ່ຕົກກັນ ໄປຕົກຈະເທີ ເດ້ຊິຕົກແລ້ວນີ້ ດຳປື້ໆມາແລ້ວ ຈັກໜ້ອຍກໍຕົກແລ້ວນີ້. ເບິດແລ້ວ ມັນຕົກຕອນນັ້ນນະ. ໜໍ່ໄມ້ ຂຶ້ນໜໍ່ຂຶ້ນຫ້ຽວ. ປາດ ໂຕນີ້ແຮງກະເຕັກ. ພີ້ ພີ່ນ້ອງ ໜໍ່ໄມ້ ສຸດຍອດແທ້ວ່າ. ຂ້າງນັ້ນກໍມີ ມັນຂຶ້ນຫ່ຽວເບິດແລ້ວເນາະ. ຖາມວ່າອອກຫຼາຍບໍ່ ກໍຫຼາຍຢູ່. ນີ້ ປ້າ ໃຜຍັງໄຖຕຶດໆຢູ່ນະ ຄືດຸແທ້ປ້າ. ເອົ້າ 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 ຈັກແບ້ຈັກງົວບາດນີ້ ເອົ້າ. ລົມມາລະ ເຫັນ ເບິ່ງງົວກໍບໍ່ເຄີຍເຫັນ ແບ້ກໍບໍ່ ງາມບໍ່ແບ້? ກໄມ້ກໍໄດ້ ມັນກະດີເດ້. ໜໍ່ໄມ້ກໍງາມ ມາລິອະລໍ ມາຣີວິວໃຫ້ເບິ່ງ. ເບິ່ງເດ້ ມັນນຳເຮົານະ ມັນຢາກຊົນເຮົານີ້ນະ. ຢາກຫຍອກບໍ່ນີ້? ໂອ້ ເປັນຕາຢ້ານແທ້ນີ້ ເບິ່ງ ບໍ່ໄດ້. ເບິ່ງມັນນັ້ນ ສັ່ນກັນເຂົາທີລີທີລີໃສ່. ເພິ່ນຢາກຫຍອກພີ່ນ້ອງ ຊິໄດ້ມືແລ້ວ ຢ້ານຝົນຕົກຫ່ຳ. ກໍໜໍ່ໄມ້ນັ້ນນີ້ນະ ບັກອອກແລ້ວ. ກິນເຂົ້າກັບຫຍັງທຽນ? ຮະ? ກິນເຂົ້າແກະອັນກັບໜຶ່ງ ໜໍ່ໄມ້ ມີແຕ່ໜໍ່ໄມ້ເນາະ. ເອີ ອີແມ່ກໍເອົາໜໍ່ໄມ້ໃຫ້. ປ້າ ຂຽວເບິດເລີຍ. ກິນຊຸບໜໍ່ໄມ້ກ່ອນ ອົດເອົາ. ອັນນີ້ເຮົາກະດຳ ໃກ້ລົງຢຽບ ສ່ວນຫຼາຍດຳໃກ້ເຮືອນ. ເອົາເລີຍ ສະບາຍດີປ້າລຸງ ໄປຫັ້ນກໍໄດ້. ສະບາຍດີ. ເຮັດຫຍັງ? ຕຳບັກຫຸ່ງ ຕຳບັກຫຸ່ງ. ຕອນນີ້ກໍຮອດບ້ານແລ້ວເນາະ ກິນເຂົ້າ ແກງໜໍ່ໄມ້. ອັນນີ້ເພິ່ນຊິຕຳບັກຫຸ່ງໃສ່ກັບໝາກກະຖິນເນາະ ຊິແກ່ຊ່ອຍອ້າຍອ້ວນ. ແຕ່ວ່າສາວຫົງບໍ່ໄດ້ກິນໝາກກະຖິນນະພີ່ນ້ອງ ເໝັນປາກ. ໃຫ້ມາ ເຮົາມາຖາມອີກແຫຼະ ອຸກອັ່ງໂລດໄດ໋ແນວນີ້. ເຮົາເຫັນໂລດຫຼາຍ ໄປເບິ່ງໄປ ໄປເອົາມາອີກໄປໝາກກະຖິນ. ເອົາມາອີກ ມັນຈັ່ງແກະມ່ວນ. ມ່ວນ ເພາະວ່າມັກແກະ ສາວຫົງມັກແກະໝາກກະຖິນເນາະພີ່ນ້ອງ. ມື້ໜ້າລະເອົາເຂົ້າໄປຕະຫຼາດນຳລະແກະແລ້ວ ລະເອົາມາໃຫ້ເຮົາເດີ. ຊິຈ້າງບໍ່? ອ້າວ ເຮົາເອົາມາແກະ ຊິຊື້ນຳບໍ່? ຊິເອົາໄປແກະມາຂາຍໃຫ້. ຊິຊື້ດອກ ກຳ 2000 ກີບ. ແກ່ລະ ໝາກກະຖິນກໍງາມງາມ ມື້ຊິເອົາໃຫ້ເບິ່ງ ນີ້ ໝາກໃຫຍ່ໆ ຍາວໆ ແລ້ວກໍງາມພ້ອມ. ໝາກກະຖິນໂຕນີ້ບໍ່ມີຂົນເດ້. ຊິແກະໃຫ້ອ້າຍອ້ວນ ກໍເພິ່ນຊິຍ່າງໝາກຕຳບັກຫຸ່ງນະ. ນີ້ ໂຊເບິ່ງ ນີ້ ແຄບໝູ ຂຽບໝູ. ອ້າຍອ້ວນເພິ່ນຊິຕຳກິນຜູ້ດຽວ ເພິ່ນບໍ່ຫຼືຈັ່ງໃດຈົນເຕັມຈານເນາະ. ມັນອັນນັ້ນກໍຄືໝາກຫຸ່ງ ໝາກນ້ອຍ. ເອົາຖ້ວຍມາໃສ່ຫວານແດ່. ເອົາຖ້ວຍມາໃສ່ຫວານແດ່. ຫວານຢູ່ຕູ້ ນີ້ນະ ນີ້ເອົາອອກມາລະ. ເອົາໃສ່ຕູ້ກໍເອົາອອກມາ. ເອົາແຕ່ຖ້ວຍມາ ໃສ່ແລ້ວມັນອ່າງເຮົານີ້ນະ. ຖ້ວຍນ້ອຍກໍມີ ຫວານ. ໂອ້ ຍຸງກໍຫຼາຍກະເດາະ. ຕະກີ້ວ່າຝົນຊິຕົກກໍບໍ່ຕົກຊ້ຳ ຄຶ້ມແທ້ຄຶ້ມວ່າ. ເພິ່ນວ່າຊິບໍ່ມາ ຈັກຊິຖ້າຕົກຕອນໃດ. ຕະກີ້ວ່າຊິບໍ່ມາ ບາດນີ້ຝົນບໍ່ຕົກກໍເລີຍມາ. ເຮົາກໍເລີຍບໍ່ໄດ້ໜຶ້ງເຂົ້າເພື່ອ ເຮົານຶກວ່າເພິ່ນຊິມາ. ອັນນີ້ຊື້ຫວານມາ ກໍບໍ່ໄດ້ມັກດອກພີ່ນ້ອງ ອັນຫວານອັນຖົ່ວເຫຼືອງ ແຕ່ວ່າມັນເຫຼືອສີນີ້ກໍເລີຍກິນ ມັນເຫຼືອແຕ່ສີນີ້. ໂອ້ໂຫ ເຮັດເອເລ່ຢູ່. ຄັນຜູ້ແບບອັນນັ້ນແດ່ກະ ດຽວສາວຫົງກະຊິລອງຊີມເບິ່ງເນາະ ກະບໍ່ໄດ້ມັກປານໃດ ແຕ່ກະຊິລອງຊີມເບິ່ງ ຄັນບໍ່ແຊບກະບໍ່ປະໃຫ້ອ້ວນກິນຊະ. ອັນໄຫນທີ່ໄມ່ອະລ່ອຍເປັນຂອງຂ້າ. ອັນນີ້ອີ່ຫຍັງທີ່ມັນບໍ່ແຊບ ອີ່ຫຍັງທີ່ບໍ່ກິນແລ້ວກະໃຫ້ອ້ວນ. ນຸ່ງສິ້ນ ດົນໆຊິໄດ້ນຸ່ງເທື່ອ. ໂອ້ ເບິ່ງແຕ່ສີມັນຍືດ. ອີຫຍັງນະ ຖົ່ວລຽນ ຖົ່ວລຽນ ອີຫຍັງ ຖົ່ວເຫຼືອງ. ເອີ ເຮົາລືມເຮັດອັນນີ້ຢູ່ຕູ້. ມັນກໍແຊບຢູ່ ແຕ່ມັນ ມັນຄືເປງ ມັນຍືດໆ ບໍ່ຮູ້ວ່າເຂົາເຈົ້າໃສ່ຫຍັງ ມັນຈັ່ງຍືດໆແບບນີ້ເນາະ. ຂອງກິນກໍຈັກຊິກິນອີ່ຫຍັງ ມີແຕ່ເປັນຖົງເປັນຈຸກເປັນຈຸກຢູ່. ນີ້ ສາວຫົງເວົ້າແລ້ວ ໄອ້ອ້ວນກິນຫຼິ້ນຈົນຢາກເບິດ. ເພິ່ນກຳລັງຊິຕຳອັນບັກຫຸ່ງ ເພິ່ນກະຢາກບັກຫຸ່ງເນາະ. ເປີດໄຟ ເປີດໄຟອີ່ຫຍັງ? ໂອ້ ຄັກຄືແມງແທ້. ເຄັມ. ມາເຝົ້າຢູ່ຊຸມື້ ຊຸມື້ໃນໝາກເຜັດກະ ຈັກມື້ໃດຊິອອກງອກ. ນີ້ຝົນຊິຕົກມາຮຳແລ້ວນີ້ ດຶງອອກກ່ອນ. ເພິ່ນເອົາໝາກຫຸ່ງລົງແລ້ວ. ຄິດວ່າຊິແຊບຢູ່ບໍ່? ແຊບຢູ່. ຫິວເຂົ້າ ຄືຊິແຊບຢູ່ດອກ. ຍວກໆໆ. ເຊຟກະທະເຫຼັກເນາະ ເພິ່ນຊິເຮັດ. ກິນນຳບໍ່? ບໍ່. ແລ້ວ ບໍ່ຢາກ. ລົມມາ ລົມມາກ່ອນ ມັນຊິຕົກຢູ່ບໍ່ລົມມາ? ຄັນໃຫ້ໄປຕຳຂາຍກໍຄືຊິຂາຍດີຢູ່ເນາະ. ໂອ້ ເຮັດແຊບ. ຫອມຢູ່ເນາະ. ຢາກວ່າ ຫອມຫຸຍໆ. ນະ ລາວກໍແລ້ວລະ ບໍ່ຊີມອີກເດ້ ລາວກໍ ບໍ່ມີການຊີມເນາະ. ບໍ່ແຊບ. ແຊບເສີຍ. ແຊບບໍ່? ແຊບ. ພາກັບແມ່ພໍ່ມາ ພາກິນ ພາເຂົ້າຫ້ອງນອນ ທອກໆ. ໂອ້ຍ ສຽງຟ້າຮ້ອງ. ບໍ່ກິນເລີຍ ບໍ່ກິນ. ฉัນໄມ່ຢາກກິນເທົ່າໄຫຼ່. ມັນເປັນຫຍັງວະ? ມັນຊິເປັນຫຍັງ? ເອົາ ໂຕເຮົາກິນຕະກີ້ເປັນລົດສອງມື້. ແກງໜໍ່ໄມ້ ໝາກອຶກໍບໍ່ມີ. ສາວຫົງວ່າຊິຊື້ມາ ແລ້ວເພິ່ນວ່າບໍ່ຊື້ກໍຢ່າເດີ ແກງແລ້ວ ເພິ່ນວ່າ. ຍຳແຄບໝູ ແກບກອບກວບໆ ຍຳດູ ກັດເລີຍ. ແຂງເນາະ ແຂງໆ. ຄຸຍຫຼາຍໆ ໃສ່ຜັກນຳ. ເອີ້ນປ້າລຸງກິນນຳແດ່. ມາເດີ. ກິນນຳກັນເດີພີ່ນ້ອງ. ມັນບໍ່ກິນ ຊີມື. ມັນຄືເຄັມ. ມັນເຄັມຂີ້ມືບໍ່ຈັກ. ກິນ ແລ້ວມັນຫວານ. ເອົາແຄບໝູ ເອົາແຄບໝູນະ ຄຸຍຄຳໃຫຍ່ໆ ໃສ່ນຳ ຜັກນຳ. ເອີ ຕຳປະຕູ ມືກ້ອງກໍຕຳປະຕູ. ແຊບຢູ່ ມື້ໜຶ່ງຍັງບອກວ່າເຄັມຢູ່. ຕ້ອງກິນກັບຜັກມັນຈາງ. ກິນກັບຜັກລະຈາງ. ຣີວິວລາວອີກເທື່ອໜຶ່ງເນາະ. ເວລາລາວກິນນີ້ ລາວບໍ່ຄ່ອຍມັກຈົ່ງ ບໍ່ຄ່ອຍມັກຈົ່ງໃຫ້ໃຜເນາະ. ລາວຊິມີເທົ່າໃດລາວກິນເບິດເນາະ. ຖ້າເບິ່ງເດີ ຈານບັກໃຫຍ່ໆນີ້ຊິເບິດບໍ່? ບໍ່ເຫຼືອ. ສຳລັບຄລິບນີ້ກໍຂໍຈົບໄປພຽງສ່ຳນີ້ເດີພີ່ນ້ອງ. ຝາກກົດໄລກົດແຊຕິດຕາມຊ່ອງສາວຫົງແດ່ເດີ. ແຊບເສີຍ ແຊບເສີຍບໍ່? ທູປ້າລຸງແດ່.